ສະບາຍດີພໍ່ແມ່ພີ່ນ້ອງ ສຳລັບໃນຄລິບນີ້ຈະພາທຸກຄົນມາເບິ່ງອັນໝູ່ບ້ານ ບ້ານພະແອນ ເມືອງຮົ່ມ ແຂວງໄຊສົມບູນກັນເນາະ. ເຊິ່ງອັນໝູ່ບ້ານແຫ່ງນີ້ຈະຢູ່ຫ່າງໄກສອກຫຼີກໜ້ອຍໜຶ່ງເນາະ. ສຳລັບເສັ້ນທາງມາຈະແມ່ນເປັນທາງແດງເດີພີ່ນ້ອງເດີ. ມື້ນີ້ເຮົາຈະພາທຸກຄົນມາເບິ່ງວ່າໝູ່ບ້ານແຫ່ງນີ້ຈະເປັນແນວໃດເນາະ. ສຳລັບໝູ່ບ້ານແຫ່ງນີ້ແມ່ນຈະແມ່ນອັນ ເປັນໝູ່ບ້ານຂອງຊົນເຜົ່າອິວມຽນເຮົາເນາະ ຫຼືວ່າຊົນເຜົ່າຢ່າວເຮົານັ້ນເອງ. ມື້ນີ້ຈະພາທຸກຄົນມາເບິ່ງ ສຳຫຼວດເບິ່ງວ່າບ້ານເຂົາຈະເປັນຈັ່ງໃດເນາະ. ມາເບິ່ງກັນວ່າຈະມີອັນເຮືອນເກົ່າດັ້ງເດີມຂອງອັນພີ່ນ້ອງຊົນເຜົ່າອິວມຽນເຮົາບໍ່ ຫຼືວ່າບໍ່ມີແລ້ວ ດ້ວຍອັນຍຸກສະໄໝທີ່ມັນປ່ຽນໄປເນາະ. ມາເບິ່ງກັນວ່າຊິເປັນຈັ່ງໃດເນາະທຸກຄົນ. ດຽວຈະພາມາເບິ່ງອ້ອມບ້ານ ມາເບິ່ງວິຖີຊີວິດຂອງເຂົາເຈົ້າ ເບິ່ງວ່າຈະແຕກຕ່າງຈາກບ່ອນອື່ນບໍ່. ແລ້ວກະມື້ນີ້ເນາະ ມື້ນີ້ຈະພາທຸກຄົນມາຊົມວິວອ້ອມບ້ານຂອງເຂົາເຈົ້າເນາະ. ຈະມີພູຜາປ່າໄມ້ທີ່ຍັງອຸດົມສົມບູນຫຼາຍ ແລ້ວກະມີພູຜາແບບອ້ອມຮອບ ສວຍງາມອະລັງການທີ່ສຸດ ຢ່າງເຊັ່ນອັນທຸກຄົນເຫັນທາງຫຼັງນີ້ ກໍຄືແມ່ນວິວບ້ານນີ້ເລີຍ. ບ້ານນີ້ຈະຕິດກັບແຄມນ້ຳມັງເນາະ ຫຼືວ່ານ້ຳຮົ່ມນັ້ນເອງເນາະ. ເພາະວ່າອາກາດຊ່ວງແລງໆຈະເຢັນ ແລ້ວກໍລົມພັດແຮງເນາະ. ສຳລັບໃນບ້ານນີ້ຈະມີວັດເດີພີ່ນ້ອງເດີ. ດຽວຈັກໜ້ອຍຊິພາທຸກຄົນຂຶ້ນໄປສຳຫຼວດເບິ່ງວ່າຈະເປັນຈັ່ງໃດໃນວັດນີ້. ວັດນີ້ຈະຢູ່ກາງພູເຂົາເນາະ. ທຸກຄົນເຫັນບໍ່ ອັນວິວທາງຫຼັງນີ້ ຄ່ອນຂ້າງທີ່ຈະງາມຕາເນາະ. ສ່ວນຫຼາຍຈະເປັນພູເຂົາແບບນີ້ຫຼາຍໆລູກລຽງກັນ. ດຽວໃນຄລິບນີ້ຈະພາທຸກຄົນມາເບິ່ງມາຊົມວ່າຈະເປັນຈັ່ງໃດ. ດຽວເຮົາໄປຕິດຕາມເບິ່ງກັນເລີຍເນາະ. ນີ້ເລີຍເດີທຸກຄົນ ສຳລັບໃນຈຸດທີ່ເຮົາຢືນຢູ່ນີ້ຈະແມ່ນອັນໂຮງຮຽນປະຖົມຂອງບ້ານພະແອນເນາະ ບ້ານພະແອນ ເມືອງຮົ່ມ ແຂວງໄຊສົມບູນ. ສຳລັບນັກທ່ອງທ່ຽວຄົນໃດເນາະ ທີ່ຢາກມາທ່ຽວຊົມເບິ່ງທຳມະຊາດທີ່ສວຍງາມແບບນີ້ ກະເຊີນມາໄດ້ເນາະ. ນີ້ຄືບ້ານພະແອນ ເມືອງຮົ່ມ ແຂວງໄຊສົມບູນ. ນີ້ທຸກຄົນເບິ່ງເລີຍ ນີ້ຈະເປັນພູເຂົາອ້ອມຮອບບ້ານຂອງເຂົາເຈົ້າເນາະ. ນີ້ ອັນນີ້ຢູ່ ຂະໜາດຢູ່ກາງໂຮງຮຽນເດ້ ຈະມີວິວແບບນີ້ເລີຍ ເປັນວິວທີ່ແບບດີຕໍ່ໃຈສຸດໆເລີຍ. ເບິ່ງເດີທຸກຄົນ ເບິ່ງພູຜາຢູ່ອັນອ້ອມຮອບນີ້ ຈະອະລັງການທີ່ສຸດເລີຍ. ນີ້ ສຳລັບຜາພູໜ້ອຍນີ້ແມ່ນ ຢູ່ອັນກາງພູແມ່ນຈະແມ່ນມີວັດເດີ. ດຽວຈະພາທຸກຄົນຂຶ້ນໄປຊົມໄປເບິ່ງກັນ. ນີ້ຈະມີວິວທິວທັດແບບນີ້ເລີຍເດີທຸກຄົນເດີ. ໃຜມາກະຫ້າມພາດເລີຍ. ສຳລັບສະຖານທີ່ແຫ່ງນີ້ຈະມີວິວທິວທັດທີ່ສວຍງາມຫຼາຍ. ນີ້ເລີຍທຸກຄົນ. ຈັກໜ້ອຍເຮົາຈະພາທຸກຄົນເຂົ້າໄປເບິ່ງອັນໝູ່ບ້ານເນາະ ມາເບິ່ງສຳຫຼວດເບິ່ງບ້ານເບິ່ງເຮືອນຂອງພີ່ນ້ອງຊົນເຜົ່າອິວມຽນເຮົາ ວ່າຍັງຈະມີອັນເຮືອນເກົ່າດັ້ງເດີມແບບເກົ່າບໍ່ ຫຼືວ່າບໍ່ມີແລ້ວ ດ້ວຍຍຸກສະໄໝທີ່ແບບປ່ຽນໄປຫຼາຍເນາະ. ທຸກສິ່ງທຸກຢ່າງມັນປ່ຽນແປງໄປຕາມການເວລາ. ນີ້ເດີ ວິວຢູ່ອ້ອມບ້ານເດີ. ໂອເຄທຸກຄົນ ດຽວເຮົາຈະພາເຂົ້າໄປເບິ່ງໃນໝູ່ບ້ານກັນ. ນີ້ເດີທຸກຄົນເດີ ສຳລັບອັນສະຖານທີ່ທ່ອງທ່ຽວຂອງບ້ານຜາແອນ ເມືອງຮົ່ມ ແຂວງໄຊສົມບູນເດີ. ອັນນີ້ຈະເປັນອັນສາຍນ້ຳຮົ່ມເນາະ ນ້ຳຮົ່ມ ຫຼືວ່ານ້ຳມັງນັ້ນເອງເນາະ. ສຳລັບນ້ຳສາຍນີ້ນີ້ຈະໄຫຼຢູ່ຕະຫຼອດປີ ແລ້ວກໍຈະໃສຢູ່ແບບນີ້ເດີທຸກຄົນເດີ ຍົກເວັ້ນຍາມຝົນເດີ. ສຳລັບອັນພີ່ນ້ອງທາງບ້ານຜາແອນນີ້ ເຂົາເຈົ້າຈະມາຫຼິ້ນນ້ຳຢູ່ພີ້ເນາະ. ນ້ຳນີ້ໃຊ້ສຳລັບອັນດຳລົງຊີວິດເນາະ ແລ້ວກໍໃຊ້ເປັນຫຼາຍໆຢ່າງ ບໍ່ວ່າຈະເປັນການອາບນ້ຳ ບໍ່ວ່າຈະເປັນການຫາລ້ຽງຊີບມາຫຍັງເນາະ. ປາກໍຍັງຫຼາຍຢູ່ເດີ ສຳລັບອັນທຳມະຊາດອຸດົມສົມບູນ ທຸກສິ່ງທຸກຢ່າງ ບ້ານຜາແອນນີ້ຍັງດີທຸກຢ່າງ. ສຳລັບອັນນັກທ່ອງທ່ຽວຄົນໃດເນາະ ທີ່ແບບຢາກມາທ່ຽວບ້ານຜາແອນນີ້ ກໍທາງເຂົ້າແມ່ນຈະຢູ່ທາງອັນ ຮອດອັນບ້ານວັງຫຼວງເນາະ ມາແຕ່ອັນຄິວລົດແມ່ນຮອດບ້ານວັງຫຼວງ ແມ່ນລ້ຽວຂວາເຂົ້າມາຮອດບ້ານນາໄຊ ແລ້ວກໍແລ່ນເຂົ້າມາອີກ ເຂົ້າມາອີກປະມານ 10 ປາຍກິໂລແມັດ ຫຼືວ່າ 20 ກິໂລແມັດນີ້ແຫຼະທຸກຄົນ. ນ້ຳນີ້ຈະໃສເຢັນດີຕະຫຼອດເວລາ. ຂໍແນະນຳ ແລ້ວກໍເຊີນຊວນທຸກຄົນມາທ່ຽວມາຊົມໄດ້ເນາະ. ນີ້ເດີທຸກຄົນ ນີ້ຈະເປັນຂົວຂ້າມນ້ຳຮົ່ມເດີ. ສຳລັບລົດຈັກແມ່ນຈະຂ້າມຂົວນີ້. ຜູ້ໃດທີ່ມັກຄວາມຕື່ນເຕັ້ນ ຕື່ນເຕັ້ນກໍຈະມາຂົວນີ້ເດີ. ສຳລັບຜູ້ໃດທີ່ແບບເອົາລົດໃຫຍ່ມາ ກໍຈະຂ້າມທາງລຸ່ມທີ່ເຮົາອັນຖ່າຍໄປເມື່ອກີ້ນີ້ເອງ. ຕົວນີ້ຈະເປັນຂົວສຳລັບລົດຈັກຂ້າມເດີ. ຂຶ້ນມາມັນກໍຈະແບບເດ້ງດຶງ ເດ້ງດຶງໜ້ອຍໜຶ່ງເນາະ ມັນຈະຕຶງໆຢູ່ເນາະ. ຕາມນີ້ເດີ ຜູ້ໃດທີ່ມັກຄວາມຕື່ນເຕັ້ນ. ນີ້ຈະເປັນສາຍນ້ຳສາຍຫຼັກ ຫຼືວ່າສາຍນ້ຳສຳຄັນເນາະ ຂອງບ້ານຜາແອນເລີຍ. ນ້ຳຈະເປັນນ້ຳແບບນີ້ແຫຼະ ເປັນເຊ ເປັນຫ້ວຍແບບນີ້ເລີຍຄົນ. ເຫັນບໍ່? ມັນຈະມີທຳມະຊາດ ທຳມະຊາດເນາະ ທຳມະຊາດທີ່ສວຍງາມຫຼາຍ. ເຊີນທຸກຄົນມາທ່ຽວມາຊົມໄດ້ເດີ. ນີ້ເປັນບ່ອນໂດດ ໃຜກ້າໂດດກະໂດດໄດ້ເດີ. ຊ່ວງເດືອນ 5 ຫຼືວ່າເດືອນ 4 ຫຼິ້ນບຸນສົງການແມ່ນເໝາະຫຼາຍເດີທຸກຄົນເດີ ສຳລັບສະຖານທີ່ນີ້ນະ. ສຳລັບຜູ້ໃດທີ່ມັກຄວາມຕື່ນເຕັ້ນ ມັກແບບຍ່າງແບບເດ້ງດຶງ ເດ້ງດຶງ ແມ່ນມາຂ້າມຂົວນີ້ໄດ້. ສຳລັບລົດຈັກ ລົດຈັກແມ່ນຈະຂ້າມຂົວນີ້ ສ່ວນຫຼາຍຈະແມ່ນຄົນທີ່ເຂົາເຈົ້າຊຳນານເນາະ ເຂົາເຈົ້າຈະຂ້າມໄດ້. ສ່ວນເຮົານີ້ກໍຢາກຢ້ານໜ້ອຍໜຶ່ງ ແຕ່ຈັກໜ້ອຍຊິລອງຂີ່ຂ້າມເບິ່ງວ່າຈະເປັນຈັ່ງໃດ. ຜູ້ໃດເປັນອັນນັກທ່ອງທ່ຽວມາ ແລ້ວກໍມາຖ່າຍຮູບຢູ່ຈຸດນີ້ກໍໄດ້. ນີ້ຈະເປັນຂົວແບບຂົວສະພານໄມ້ເດີ. ອັນລວມໆຄ່າວໆກໍຈະເປັນອັນນີ້ແຫຼະ ສຳລັບໝູ່ບ້ານ ຫຼືວ່າສະຖານທີ່ທ່ອງທ່ຽວນີ້. ດຽວຈະມີຈຸດໃດອີກ ດຽວຈະພາທຸກຄົນໄປເບິ່ງກັນ.